ມື້ນີ້ວ່າງໆເນາະ ທ່ານ ຜອ ເພິ່ນຊື້ມອງມາໃໝ່ ໃສ່ຕີນໃສ່ອີ່ຫຍັງຄົບໝົດທຸກຢ່າງແລ້ວ ເພິ່ນວ່າ ໄປໆໆ ໄປລອງມອງໃໝ່ ເພິ່ນວ່າຊັ້ນເນາະ. ທັງອາຈານເຈນນີແດ່ ແລ້ວກະຂ້າພະເຈົ້າແດ່ເນາະ ສາມຄົນ ໄປໆ ເຫັນດີ ເຫັນດີ ໄປລອງມອງໃໝ່ ລອງມອງໃໝ່ຫົວໜ້າ. ຕອນນີ້ກຳລັງຈັດສັນລະບຽບຢູ່ເນາະ ຕອນນີ້ມາຮອດເຂື່ອນແລ້ວ ຕອນນີ້ຮອດເຂື່ອນແລ້ວກະສັງເກດການເບິ່ງ ໂອ້ ນ້ຳລົງໜ້ອຍໜຶ່ງ ເພິ່ນວ່າ ມື້ນີ້ຄືຊິໝານຢູ່ ຊິໝານຢູ່. ເພິ່ນຄາດການໄວ້ເນາະ. ອັນນີ້ໃຫ້ເບິ່ງພາບບັນຍາກາດລວມໆສາກ່ອນໜ້ອຍໜຶ່ງເນາະ. ອັນນີ້ແມ່ນທາງມາສັນເຂື່ອນ. ການມາຫາປານີ້ທາງເຂື່ອນເພິ່ນກໍບໍ່ໄດ້ຫ້າມດອກເນາະ, ສິ່ງທີ່ເພິ່ນຫ້າມກໍຄືລະເບີດບໍ ໜ້າຝາບໍ, ອັນນີ້ເພິ່ນບໍ່ໃຫ້ເຮັດ ຢ້ານປາສູນພັນເນາະ, ຜິດລະບຽບຜິດກົດໝາຍອີກຫຼາຍຢ່າງ ເພິ່ນບໍ່ໃຫ້ເຮັດເນາະ. ສ່ວນວ່າຫາກິນທຳມະດາໆນີ້ກໍບໍ່ເປັນຫຍັງ ເພິ່ນບໍ່ໄດ້ຫ້າມ, ເພິ່ນແຮ່ງສົ່ງເສີມໃຫ້ສາມໝູ່ບ້ານໃຫ້ມີແນວກິນແນວຢູ່ ໃຫ້ມີບ່ອນທຳມາຫາກິນ ໄປຕາມແນວທາງຂອງນະໂຍບາຍຂອງເພິ່ນ. ພວກເຮົາກຳເບຍມາ 30 ປ໋ອງມານຳເນາະ, ພໍໄດ້ແກ້ຂ່າວ ພໍໄດ້ແກ້ຂ່າວເລັກໆນ້ອຍໆວ່າຊັ້ນເດ. ພາຍເຮືອໄປ ເຮືອໄປເນາະ ຢູ່ແຖວດອນກາງໆພຸ້ນແຫຼະ. ໄປຮອດແລ້ວກໍຕົກມອງບາດນີ້ ກຳລັງຕົກມອງຢູ່. ຂ້າພະເຈົ້າກໍທຳໜ້າທີ່ສະເຮືອ ພາຍເຮືອບໍ່ເກັ່ງປານໃດ, ອາຈານເຈນນີເນາະ ເປັນຜູ້ຄັດທ້າຍ ເປັນຜູ້ຄັດໃຫ້ທຸກຢ່າງ. ຂ້າພະເຈົ້າກໍບໍ່ເກັ່ງປານໃດ ໄດ້ແຕ່ຖ່າຍຮູບແລ້ວກໍພາກສຽງໄປຊີ້ລະ. ອັນນັ້ນຄືເປັນວິຊາຖະໜັດຂອງຂ້າພະເຈົ້າເນາະ. ສ່ວນຫົວໜ້າ ຜອ ພັນຄຳ ກໍທຸ່ມມອງໄປເລື້ອຍໆ ເລື້ອຍໆ ເລື້ອຍໆເນາະ. ໂອ້ ສຸດຍອດ ສຸດຍອດເລີຍ ມັນມາແລ້ວເດ້. ສຸດຍອດ ສຸດຍອດເລີຍຫົວໜ້າ. ໂອ້ ສຸດຍອດຫຼາຍເດີຫົວໜ້າເດີ. ໂອ້ ບໍ່ເຫັນໄຊນີ້ດົນລະ ບໍ່ເຫັນໄຊນີ້ດົນລະ. ໂອ້ ຖ່າຍບໍ່ທັນບາງຢ່າງນີ້ ດຶງຂຶ້ນມາກ່ອນ. ໂອ້ ໄຊໃຫຍ່ສຸດເລີຍນີ້. ສຸດ ຍອດ ສຸດຍອດ. ປາເດ້ ເກາະຊິເດ້ ເກາະຂອນ ເກາະຂອນ. ມັນຖືກລ້ອງມັນ ໜຶ່ງແຕ້ມ ໜຶ່ງແຕ້ມແລ້ວ. ແຕ້ມທີສອງ ແຕ້ມທີສອງ ກຳລັງລຸ້ນ. ວັນນີ້ມາສາມຄົນເນາະ ມື້ນີ້ເນາະ ທັງຫົວໜ້າ ແລ້ວກະອາຈານເຈນນີ. ຫຼັງຈາກໃສ່ໃນຮອບທຳອິດ ແລ້ວກໍໝານໄປໂຕໜຶ່ງເນາະ ໄຊບັກໃຫຍ່ພີ່ນ້ອງເອີຍ ເປັນຕາສະອອນເນາະ. ຖືວ່າໂຕໜຶ່ງນີ້ປະມານຢູ່ໂລປາຍ 2 ໂລ ໜ້າຈະກວ່າແນວໜຶ່ງເນາະ. ໂອ້ ໂອ້ ໝານ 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 ໃຫ້ລຸ້ນ ໃຫ້ລຸ້ນ ໂອ້ຍ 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 ສຸດຍອດເລີຍ ສຸດຍອດເລີຍ. ໂອ້ ໄຊໃຫຍ່ເລີຍໂຕນີ້. ໂອ້ ໂອ້ ເລີຍ ເພື່ອນຖືກມື ປາດ ຈົນຂຽວ ຂຽວ ຂຽວ ຕັດສິນເນາະ. ໂອ້ ຄັກໆ ໂອ້ ປວດ ໂອ້ ສອງແຕ້ມແລ້ວ ສອງແຕ້ມແລ້ວ. ຄັກໆໆ ມອງໃໝ່ຫົວໜ້ານີ້ ໄດ້ເລື່ອງ ໄດ້ເລື່ອງ ມີກຳລັງໃຈມື້ນີ້. ໂອ້ ໄຊໃດວະ ຢ້ານໂລປາຍວະເນາະ. ໂອ້ ໂລ ໂອ້ 2-3 ໂລເນາະ ຫຼັກສາມ. ໂອ້ ໄດ້ໝົດແລ້ວ. ໂອ້ຍ ຍັງດູແດ່ ໃສ່ນີ້ກ່ອນນະ ໃສ່ນີ້ກ່ອນນະ ຢ້ານມັນດີ້ນໄປນະ ເອົາມາ ໄວ້ນີ້ກ່ອນ ບໍ່ໄວ້ໃຈເດ້. ໃສ່ນີ້ ໃສ່ ໃສ່ນີ້ກ່ອນ ໃສ່ນີ້ກ່ອນ ກະຕ່າໄວ້ກ່ອນ ໃສ່ກະຕຸ່ມ. ຄັກໆໆໆ ເອົາ ມາໆ ບາດນີ້ ໃນຮອບທຳອິດນີ້ໄດ້ສອງໂຕບັກໃຫຍ່ເນາະ ແລ້ວກະຢາມໄປເລື້ອຍໆ ຍັງບໍ່ສຸດ ເພາະວ່າສາມສີ່ຕອນເພິ່ນຕໍ່ໃສ່ກັນນີ້. ໂອ້ ຝົນລິນລະ ຝົນລິນແລ້ວ ເລີ່ມຕົກມາ ມືດມາແລ້ວ ທາງພຸ້ນ. ຄ່ອຍພາຍກໍໄດ້ ຂັດໆ ຊື່ໆ ອ້າຍລະ ອ້າຍຊິເຮັດ. ຫຼັງຈາກຢາມມອງໃນຮອບທຳອິດເປັນທີ່ຮຽບຮ້ອຍແລ້ວ ບາດນີ້ຮູ້ສຶກຢາກເຂົ້າເນາະ ມາເບິ່ງໂມງນີ້ ໂອ້ ປະມານຢູ່ 1 ໂມງປາຍ ເກືອບ 2 ໂມງເນາະ ຢາກກິນເຂົ້າ ບາດນີ້ມາດັງໄຟ ປີ້ງປາ ປີ້ງປາກິນກັນ ໂອ້ ແຊບຫຼາຍພີ່ນ້ອງເອີຍເນາະ. ເພາະວ່າກິນເຂົ້າຊ່ວງບ່າຍ 2 ບ່າຍ 2 ໂມງນີ້ແຊບຫຼາຍ ຫາກິນຕາມທຳມະຊາດຈັ່ງຊີ້ແຫຼະເນາະ ຄວາມສຸກເລັກໆນ້ອຍໆຂອງຄົນເຮົາທີ່ຢູ່ໃນເຂດຊົນນະບົດ ເປັນຄວາມສຸກທີ່ຫາຊື້ໃສບໍ່ໄດ້ ເພິ່ນວ່າເນາະ. ຫຼັງຈາກກິນເຂົ້າເປັນທີ່ຮຽບຮ້ອຍແລ້ວກໍໄປໜ້າຕໍ່ ພຸ້ນແຫຼະ ພາຍເຮືອໄປທາງບ່ອນເພິ່ນເຮັດໄຮ່ເຮັດສວນເນາະ ເຮັດໄຮ່ເຮັດສວນ ຢູ່ແຖວທາງໄປເຂື່ອນນ້ຳງຽບ 1 ພຸ້ນແຫຼະເນາະ. ເລາະໆ ຫົວໜ້າ ໂອ້ ແຖວນີ້ມີປາຫຼາຍ ມີປາຫຼາຍ ເພິ່ນວ່າ ກໍບໍ່ເວົ້າຊ້າ ເວົ້າຫຼາຍຢາຍຫ່າງ ໄປເລີຍ ໄປເລີຍ. ແຕ່ວ່າຝົນຢາກຕົກລິນແນວນັ້ນກໍພໍດີຊຸ່ມເຢັນ. ໄປຮອດແລ້ວກໍທາງຫົວໜ້າ ແລະ ອາຈານເຈນນີ້ກໍທຸ່ມມອງ ຕຶ້ມ ຕຶ້ມ ຕຶ້ມເນາະ ສອງອ້າຍນ້ອງເພິ່ນ. ສ່ວນຂ້າພະເຈົ້ານັ້ນກໍນັ່ງຖ່າຍຮູບເນາະ ນັ່ງຖ່າຍຮູບໃຫ້. ຫຼັງຈາກຢາຍມອງແລ້ວ ແລ້ວກະກວນນ້ຳໃຫ້ປາເຂົ້າໄປຕິດມອງເນາະ ແຕ່ວ່າເພິ່ນຢາມ ບາດຮອດຍາມຢາມແລ້ວ ໂອ້ ບໍ່ໄດ້ປາ ເພິ່ນວ່າ ສົງໄສຜິດແຜນ ຜິດແຜນ ຫົວໜ້າເພິ່ນວ່າ. ຍ້າຍ ຍ້າຍ ຍ້າຍບ່ອນນີ້ ເພິ່ນວ່າ ແຖວນີ້ກໍຈະໃສ່ມອງຫຼາຍ ເພິ່ນວ່າເນາະ. ກໍຫຼຽວເບິ່ງກໍເຫັນມອງຢາຍອ້ອມຢູ່ແຖວນັ້ນເນາະ ກໍມີຫຼາຍຢູ່ ຫຼາຍບ້ານມາໃສ່ເນາະ ກໍບໍ່ແມ່ນຫຼາຍບ້ານດອກ ສອງສາມໝູ່ບ້ານນີ້ແຫຼະ ເປັນຕົ້ນກໍບ້ານພູໂຮມໄຊເຮົານີ້ແຫຼະ ເພິ່ນໄປຫາຢູ່ຫາກິນເນາະ. ບາງທ່ານກໍພໍໄດ້ໄປຂາຍກຸມລູກກຸມເມຍໃນຄອບຄົວຈຸນເຈືອເນາະ ພໍໄດ້ຄ່າໝາກເຜັດແປ້ງນົວໄປຊັ້ນລະ ກໍເປັນການດີຢ່າງໜຶ່ງເນາະ. ໃນເມື່ອຈຸດນີ້ບໍ່ໄດ້ແລ້ວກໍຍ້າຍທີ່ເນາະ ຕາມແຜນການຫົວໜ້າວາງໄວ້ ລອດທໍ່ເຂົ້າໄປພຸ້ນລະ ລອດທໍ່ເຂົ້າໄປຝັ່ງ ຂ້າມທາງໄປຝັ່ງເບື້ອງນັ້ນເນາະ. ແຕ່ວ່ານ້ຳນີ້ມັນຈະສອດຫາກັນໝົດທຸກດ້ານເລີຍ ນ້ຳນີ້ສອດຫາກັນໄດ້. ເພິ່ນວ່າ ໂອ້ ແຖວນີ້ເຄີຍໄດ້ປາກົດ ເພິ່ນວ່າ ໄດ້ປາກົດປານິນມາແຕ່ລະເທື່ອນັ້ນບໍ່ເຄີຍພາດ. ປົກກະຕິຫົວໜ້າເພິ່ນເກັ່ງຢູ່ແລ້ວເນາະ ເລື່ອງຫາປານີ້ ແຕ່ສ່ວນໃຫຍ່ເພິ່ນຈະມັກມອງໃຫຍ່ເນາະ ມອງນ້ອຍເພິ່ນຈະບໍ່ຫຼິ້ນປານໃດ ເພິ່ນຫຼິ້ນມອງປານິນໃຫຍ່ວ່າຊັ້ນຊະ. ແລ້ວກໍພາເຮືອເຂົ້າມາຢູ່ໃນລືບໆຈຸດນີ້ແຫຼະເນາະ ຫຼຽວເຫັນຕົ້ນໄມ້ຕົ້ນຕອກ ໂອ້ ງາມເນາະ. ຂ້າພະເຈົ້າກໍບັນທຶກພາບໄປເລື້ອຍໆ ເຫັນນົກເຫັນກາຫຍັງກໍຖ່າຍເອົາໝົດທຸກຢ່າງເລີຍ ຖ່າຍທຸກຢ່າງທີ່ມັນຂວາງໜ້າ ພີ່ນ້ອງເອີຍ. ໃນນີ້ໃນຫັ້ນແລ້ວກໍເບິ່ງ ບໍ່ຄືແລ້ວກໍງ່າຍ ບໍ່ຄືຫຼາຍຮອບແລ້ວກໍພາຍເຮືອກໍບໍ່ມີແຮງນຳກໍ ເມື່ອຍ ບໍ່ແຮງ ໝົດກຳລັງໃຈເດ້. ຫຼັງຈາກຕົກມອງແລ້ວບໍ່ໄດ້ປາ ບາດນີ້ ໂອ້ ຢາກກັບແລ້ວເດ້ບາດນີ້ເນາະ ຕຽມກັບບາດນີ້. ມາຮອດຝັ່ງກະຍູ້ເຮືອຂຶ້ນເນາະ ນີ້ແມ່ນເຮືອຈາກຄຳແກ້ວ ຄຳບົວລຽນ. ອີກບາດໜຶ່ງ ອ້າວ. ຂ້າພະເຈົ້າເຫັນປາກຸ້ມ ເກັບປາກຸ້ມໃສ່ເສື້ອເນາະ ບໍ່ມີຖົງຢາງໃສ່. ຫຼັງຈາກນັ້ນກໍກັບບ້ານ ຕຽມກັບບ້ານເນາະ ປາກຸ້ມ ແລ້ວກໍຕຽມໝາກທັນສົ້ມເນາະ ເປັນຂອງໂປດຂອງມັກຂ້າພະເຈົ້າເອງ. ອັນນີ້ກຳລັງກຽມມອງກຽມຫຍັງຂຶ້ນມາໃສ່ລົດເນາະ ໃສ່ລົດຕູ້ກຽມເມືອ. ຫຼັງຈາກມາຮອດຫໍພັກແລ້ວກໍຕຽມຊອຍເນາະ ຊອຍເຮັດແຈ່ວຈ້ຳປາຊາບິ ແລ້ວກໍເຮັດຊຸ່ມນຳ. ນີ້ແຫຼະຄວາມສຸກເລັກໆນ້ອຍໆເນາະ ທີ່ຫາຊື້ໃສບໍ່ໄດ້. ເອົາໄວ້ຄລິບ 2 EP 2 ຂ້າພະເຈົ້າຈະຖ່າຍລົງໃຫ້ເບິ່ງອີກເນາະ. ອັນນີ້ເປັນ EP 1 ຂໍຂອບໃຈທີ່ຕິດຕາມເດີ.